ຊື່ ທອງຈາ ສົມຈອມ ມື້ນີ້ຈະມາແກ້ບົດວ່າຂໍ້ທີ 100000 ຄຳຖາມມີຢູ່ຄື ເສົາອັນໜຶ່ງສູງ 3.5 ແມັດ ຕັ້ງຢູ່ໜ້າດິນພຽງແຕ່ນອນຕາມທິດຕັ້ງສາກ ມີເງົາ 5 ແມັດ. ຈົ່ງຄິດໄລ່ລະດັບສູງທີ່ເປັນອົງສາຂອງຕາເວັນ ໂດຍທຽບໃສ່ກັບໜ້າດິນ. ແຕ່ຍັງຖາມອີກວ່າ ຖ້າເສົາດັ່ງກ່າວສູງຫັກ ແລະ ຕາເວັນຢູ່ລະດັບອັນຟາ ໂດຍທຽບໃສ່ໜ້າຟ້າ ເງົາຂອງມັນຈະຍາວເທົ່າໃດ? ມາແກ້ເລີຍ. ສິ່ງທີ່ຮູ້ຄືເສົາສູງ 3 ແມັດ ແລະ ເກີດເປັນເງົາ 5 ແມັດ. ຊອກຫາອັນຟາ ແລະ ຊອກຫາເງົາ. ຈາກຮູບສະແດງຄືຫັກ 3 ແມັດ ເສົາສູງ 3 ແມັດ ແລະ ຕາເວັນຈະສ່ອງແສງເປັນເສັ້ນຊື່ ແລ້ວກໍເປັນອັນຟາ ແລ້ວກໍມີເງົາ 5 ແມັດ. ຊັ້ນເຮົາແກ້ເລີຍ. ຈາກຮູບສາມແຈ ເຮົາໄດ້ຕັ້ງເທົ່າກັບຂ້າງກົງໜ້າ ຫານໃຫ້ກັບຂ້າງຕິດແປະ ເຊິ່ງຂ້າງກົງໜ້າເຮົາມີຫັກ ແລະ ຂ້າງຕິດແປະເຮົາມີແອວ. ຊັ້ນເຮົາແທນຄ່າໃສ່ເລີຍ. ຕັ້ງຈະເທົ່າກັບຫັກສ່ວນແອວ ຂ້າງຫັກເທົ່າກັບ 3.5 ແລະ ລວມຍາວເທົ່າກັບ 5 ຈະເທົ່າກັບ 0.7. ຖ້າເຮົາປ່ຽນເປັນອົງສາຈະໄດ້ 34.99 ອົງສາ ສະແດງວ່າເກືອບເທົ່າ 35 ອົງສາ ແລະ ຖ້າກໍລະນີທີ່ວ່າລວມສູງຂອງເສົາສູງຫັກ ແລະ ເປັນມຸມອັນຟາທຽບໃສ່ໜ້າຟ້າ ລວມຍາວຈະຍາວເທົ່າໃດ ຈະເກີດມີເງົາຍາວເທົ່າໃດ. ສະນັ້ນ ຈາກຕັ້ງເທົ່າກັບຫັກສ່ວນແອວ ສະນັ້ນເຮົາສາມາດເອົາແອວເທົ່າກັບຫັກສ່ວນຕັ້ງ. ສະນັ້ນເພິ່ນໃຫ້ເປັນຕົວຫຼັກມາ ເຮົາສາມາດຊອກໄດ້ສ່ຳນີ້. ເຂົ້າມາເບິ່ງມາເຫັນ.